ບາຍດີທຸກຄົນ ມື້ນີ້ເຮົາຢູ່ທີ່ບໍ່ເຕັນແດນງາມ ມາຮອດແລ້ວເນາະ ໄດ້ລົດດຳຕົງລີ ຕົວນີ້ເປັນຄັນໃຫຍ່ ໄປບໍ່ເຕັນໄປອັດຕະປື ຕົວນີ້ຫຼັກຮ້ອຍເນາະ ວັງຕັດ ບໍ່ທຳມະດາເນາະ ຕົວນີ້ກວ້າງ 4 ແມັດ. ນີ້ແມ່ນເຮົາຈະໃສ່ຄັນທີສອງ ຄັນທີໜຶ່ງຈະໃສ່ລົດໄອອອດເນາະ ຂຶ້ນຮຽບຮ້ອຍແລ້ວ. ນີ້ເຮົາຫາກໍມາຮອດ ເພາະມື້ເຊົ້ານີ້ເຮົາເອົາມາຂຶ້ນ. ຕົວນີ້ຮຽບຮ້ອຍແລ້ວເນາະ. ຕົວນີ້ກວ້າງ 4 ແມັດ ຄວາມສູງພໍດີແທກໄດ້ 4 ແມັດ 90 ທຸກຄົນ ແຕ່ພື້ນລົງໄປຫາເທິງ 4 ແມັດ 90. ນ້ຳໜັກແມ່ນ 48 ໂຕນ 48 ນີ້ສະເພາະຕົວນີ້ໄດ໋ ບໍ່ລວມລົດເນາະ ລວມລົດກະຢູ່ 70 ປາຍ. 70 ປາຍໂຕນ ປະມານ 75 76 ນີ້ແຫຼະເນາະ. ນີ້ແມ່ນເບິດ ມື້ນີ້ຍັງບໍ່ໄດ້ອອກເນາະ ຖ້າເອກະສານ. ຊຸດນີ້ນີ້ ອັດຕະປືນີ້ຈະມີແຕ່ສາມຄັນ ຖືວ່າເປັນເປີດໜ້າງານຊຸດຕົວນີ້ ມີລົດໄອອອດ ແລ້ວກໍລົດໄອລານເນາະ ກັບລົດເຮົາສາມຄັນ ອັດຕະປື ງານຫຍາບອີກແລ້ວ ຍາກເດ້. ໄປພຸ້ນກໍບໍ່ມີລົດເຄນຍົກອີກ ໄດ້ເອົາກະລິກດັນຂຶ້ນ ແລ້ວກໍປະກອບຕີນ. ຕອນລົງກໍບໍ່ທຳມະດາອີກນີ້ ຂຶ້ນກໍເບິດແລງເນາະ ໄດ້ຄັນໜຶ່ງ ເຮັດຄາບແລງ ເຮັດຕັ້ງແຕ່ 12 ໂມງ 1 ໂມງເນາະ ເລີ່ມເຮັດວຽກ ກໍພໍດີແລ້ວຄັນໜຶ່ງ. ນີ້ອາບນ້ຳລະ ຕ້ອງໄດ້ອາບນ້ຳລະ ມັນໜາວແລ້ວຢູ່ນີ້ ອາກາດເຢັນນະຢູ່ພີ້ນະ. ຖ້າບໍ່ອາບຕອນນີ້ມັນຊິໜາວລະ. ຕອນນີ້ຢູ່ທີ່ ປຕທ ນາເຕີຍ. ກຳລັງຈະອອກເດີນທາງເນາະ ເອກະສານຫາກັນແລ້ວ. ຈະມີບາງສ່ວນ ບໍ່ໄດ້ໄປ ລໍເອກະສານ ເອກະສານຂົນສົ່ງພິເສດ ຊຸດນີ້ຍາກໜ້ອຍໜຶ່ງ. ລະວັງລົດໄຖແຊງເດີ ເດີ. ເບິດລະຫວ່າ ມີໃຜອີກ? ເອໂກ້ຫວາ ນຳທ້າຍນີ້. ເປັນໃດທາງໜ້າ ເປັນໃດ? ແຕ່ວ່າໃຫ້ພວກນີ້ຂຶ້ນໄປກ່ອນ ແລ້ວຄ່ອຍລົງມາ ເພາະວ່າມັນຂີ້ຄ້ານໝົດລົດ. ໂອ້ ມີແຕ່ຫາງຍາວຊ້ຳເນາະ. ຈັກຄັນ ຈັກຄັນ? ສີ່ຄັນກັບລົດເບຍເດີ ລົດ. ແຊງຂວາຈັບ. ຫຼາຍເປັນລົດແກ່ໝາກກ້ວຍ. ລົດເບຍວະ ຄັນສຸດທ້າຍລົດເບຍວະ. ໂຕວ່າ ນທີໜຶ່ງເນາະທຸກຄົນ ມາໄດ້ປະມານ 50 ກິໂລ. ດຽວນອນພັກຢູ່ນີ້ແລ້ວ ມື້ອື່ນດັນຕໍ່. ອຸດົມໄຊຍັງອີກປະມານ 30 ປາຍຫຼັກນັ້ນແຫຼະທຸກຄົນ. ມີຫ້າຄັນເນາະ ນອນຢູ່ນີ້ ຍັງນຳຫຼັງອີກສາມ ເຂົານອນລະ ນອນຢູ່ລຸ່ມແຖວນາໝໍ້ ເຮົານອນຢູ່ເທິງພູ. ມີບ້ານພັກຢູ່ນີ້ເນາະ ແຕ່ວ່າເຮົາກໍນອນລົດຄືເກົ່າແຫຼະ. ດຽວດັນຕໍ່. ແລ້ວທຸກຄົນ ຕອນນີ້ເຮົາຈະຮອດປາກມອງລະ ແຕ່ກິນເຂົ້າ ເຂົ້າເຊົ້າເນາະ ແຕ່ວ່າສວຍລະ. ມື້ເຊົ້ານີ້ອອກມາ 5 ໂມງ ເຮົາອອກມາແຕ່ເຊົ້າເນາະ ມີໄປກ່ອນເຮົາຢູ່ສີ່ຄັນ ແລ້ວນຳຫຼັງອີກສາມ. ທາງເໜືອຈະມີບ່ອນເຕີມນ້ຳຫຼາຍເນາະ ລ້າງລົດລ້າງຫຍັງໄດ້ສະບາຍ ນ້ຳຫຼາຍທາງເໜືອ ບໍ່ຄືທາງໃຕ້. ທາງໃຕ້ນີ້ຊອກບ່ອນເຕີມນ້ຳຍາກເນາະ ແຕ່ກະພໍມີຢູ່. ນາຍຖືເມື່ອຍຫຼາຍ ນາຍລຸກມາຍິງອີກ. ໂອ້ຍ ເກືອບຕາຍເລີຍ ເຂົ້າສອງເສັ້ນຫັ້ນ. ປານເຮົາເອົາຢາງອອກມື້ນັ້ນຢູ່ທາງດ່ວນເສັ້ນໃນສຸດນັ້ນແຫຼະ ແຕ່ 10 ໂມງຈົນ 1 ໂມງຈັ່ງແລ້ວ ເສັ້ນດຽວ. ອ້າຍ ເບິ່ງໄມ້ເຄິ່ງຄານນັ້ນນະ. ອອກບັກຍາກເສັ້ນໃນຫັ້ນນະ. ຢາງຮົ່ວເນາະ ໂດຍໂກ້ຢາງຮົ່ວ. ນີ້ໆໆ ເຈົ້າໄປແລ້ວເຂົາຕີມາ ເຈົ້າໄປ ເຂົາຄອມນຳຫຼັງ ນຳຫຼັງເຂົາເຂົ້າ. ເຮີ້ຍ ເຈົ້ານະ ເມື່ອຍເລີຍ. ນີ້ຢູ່ເມືອງປາກອູເນາະ ຫຼວງພະບາງ. ສຳລັບມື້ທີສອງເນາະທຸກຄົນ ເຮົາພັກຢູ່ທີ່ຫຼວງພະບາງ ຢູ່ໜ້າສະຖານີລົດໄຟ. ສອງມື້ລະ ຮອດຫຼວງພະບາງ. ດຽວມື້ອື່ນໄປຕໍ່ເນາະ ພັກຜ່ອນກ່ອນ. ຕອນນີ້ເຮົາກຳລັງຈະຂຶ້ນພູເກົ້າຫຼັກເນາະທຸກຄົນ ແຕ່ວ່າຢູ່ເທິງນີ້ຄືວ່າມືດຕື້ໆແທ້ລະ. ແຕ່ທາງເຮົາຂຶ້ນໄປເນາະ ຮອດຫຼັກເສົາໄຟລະ. ຝົນຈະບໍ່ຕົກນຳຊ້ຳບໍ? ລົງພູ 9 ຫຼັກນະທຸກຄົນ. ຄົນງ່າຍກຸບເລີຍ. ລົດຈີນເນາະ ລົດໝາກກ້ວຍ. ອໍ ມື່ນ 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 ມື່ນນ້ຳ. ນີ້ເຮົາລົງຮອດລຸ່ມແລ້ວເນາະ ມາເຕີມນ້ຳ. ໄໝ້ບໍ່ລົດຫວາ? ກວດເບິ່ງໄມ້ເນາະ ຢູ່ເທິງ ຫຼືວ່າສາຍເຊືອກຢູ່ເທິງ ແລ້ວກັນກໍສາຍໄຟ. ຍັງຢູ່ເນາະ ໄປນອນກາສີເນາະ ປະມານ 20 ປາຍຫຼັກ 20 ປາຍກວ່າ 30 ນີ້ແຫຼະເນາະ. 12 ໂມງຍັງແລ້ວທຸກຄົນ. ເຮົາມານອນຢູ່ໃກ້ຊິຮອດຜາຕັ້ງເນາະ. ຍັງນຳຫຼັງເຮົາຫົກຄັນ ເຈັດຄັນ. ດຽວນອນພັກຢູ່ນີ້ກ່ອນເນາະ ມື້ອື່ນໄປຕໍ່. ໂອ້ຍ ທາງຍາກໂພດ ເມື່ອຍນຳທາງ ຂຸມຫຼາຍ. ເຊົ້າແລ້ວທຸກຄົນ ບັນຍາກາດໂຄດດີເລີຍຕອນເຊົ້າ. ບ້ານນາຜາແດງ ກໍຍ້ອນຜາຕັ້ງ ວັງວຽງ. ອາກາດແຖວນີ້ມັນດີຈິງໆນະ. ຕື່ນເຊົ້າມາລະ ສູດອາກາດບໍລິສຸດອັນນີ້ນີ້ ມັນກໍມີແຮງເລີຍທຸກຄົນ. ນີ້ກໍພີ່ຊິກາໂກລ້າງລົດຢູ່. ໂອ້ ອັນນັ້ນກໍຖູໆຢູ່ ອ້າຍແອດນະ. ໂຕໄອ້ໂກ້ແກ່ນີ້ໄປກໍລືມເນາະ ແຕ່ວ່າໂຕນີ້ໄອ້ແອດກັບຂອງເຮົານີ້ໄປອັນ ລອງຕັດຫຼັກຮ້ອຍ ອັດຕະປື. ນີ້ເປັນໂຕຕົງເລ່ ມີສີ່ຄັນເນາະ ຕົງເລ່ຊຸດນີ້ ຍັງນຳຫຼັງມາອີກ ຫາກໍໄດ້ອອກ. ແລ້ວເຮົາກໍລ້າງລົດຄືກັນເນາະ. ນະທຸກຄົນ ຕອນນີ້ເຮົາຮອດນະຄອນຫຼວງວຽງຈັນແລ້ວ ຮອດບໍລິສັດແລ້ວເນາະ. ພາກັນເຊັກລົດເຊັກລາງເນາະ ປະມານມື້ອື່ນມື້ຮື ອີກສອງສາມມື້ເນາະ ລົງໄປອັດຕະປື ຍັງໄດ້ ນີ້ປະມານ 900 ປາຍຫຼັກເນາະ. ຫົນທາງຍັງຍາວໄກ. ເຈີກັນຄລິບໜ້າເດີທຸກຄົນ. ເຊັກລົດກ່ອນເນາະມື້ນີ້.